ເມືອບໍ່? ໂອ້ ນີ້ເຂົ້າໄຮ່ເຕັມເລີຍພີ່ນ້ອງ ເຕັມກະຍັງເລີຍ. ເບິ່ງຫຼານນ້ອຍ ຫຼານນ້ອຍ ຫຼານນ້ອຍ ມາພີ້ ມາພີ້. ເອົາ ພໍດີມັດ ພູດແລ້ວແກ່ໃສ່ລົດຈັກມາເນາະ. ເອົາຂຶ້ນເລົ້າເພິ່ນແລ້ວພີ່ນ້ອງເອີຍ ຍຸງຂ້າວເພິ່ນ. ສະບາຍດີ ເຮັດຫຍັງກິນ? ແມ່ກິນນີ້ ກິນໝາກຖົ່ວເນາະ. ກິນໝາກຖົ່ວນີ້. ໜຶ້ງເຂົ້າບໍ່ນີ້? ເອີ ໜຶ້ງເຂົ້າ. ໂອ້ ໜຶ້ງເຂົ້າຕາເວັນແທ້ເນາະ. ຄຸນພີ່ນ້ອງ ທາງໜ້າມັນຊິມີໝູ່ບ້ານອີກເນາະ. ບ້ານທາງໜ້ານີ້ເຂົາເອີ້ນບ້ານອາປອກພີ່ນ້ອງ ເປັນອີກໜຶ່ງໝູ່ບ້ານທີ່ບໍ່ມີໄຟຟ້າເນາະ. ເຮົາຊິພາພີ່ນ້ອງໄປຢ້ຽມຊົມໝູ່ບ້ານເຂົາເຈົ້າອີກເນາະ. ບັນທຶກມາເລີຍ. ທາງໄປແຕ່ລະໝູ່ບ້ານນີ້ກໍບໍ່ທຳມະດາ. ໝູ່ບ້ານຊົນນະບົດ ໝູ່ບ້ານລຶກລັບ ໝູ່ບ້ານກາງປ່າ. ເສັ້ນທາງແຕ່ລະໝູ່ບ້ານນີ້ໂຫດໆທັງນັ້ນ ແຕ່ກໍບໍ່ມີອີກວ່າ ເສັ້ນທາງຊິມີເສັ້ນທາງໄປແບບ ໄປທາງໃດ? ນີ້ແມ່ນບໍ່ລົງພີ້? ຮະ? ແມ່ນບໍ່ລົງ ເຂົາເຈົ້າລັດພີ້ ໄປເຮັດທາງໃໝ່ບໍ່ນີ້? ທາງໃດ? ເອົາ ຮະ? ເຈົ້າແລ້ວ ຫາທາງກ່ອນ. ເອົາ ລົງນີ້ບໍ່? ບໍ່ແມ່ນໄດ້ເປື້ອນເດ້. ຮະ? ເປື້ອນບໍ່ນີ້ນະ? ເຂົາໄປທາງໃດກະ? ບໍ່ມີທາງນັ້ນ. ເອົາ ໄປທາງໃດ? ຮະ? ແມ່ນບໍ່ ເຂົາໄປທາງນັ້ນນະ ບໍ່ຈ້ອຍນະ ເຂົາລົງຫັ້ນນະ ເບິ່ງດູ. ບໍ່ມີຮອຍຕິດລົດ ນີ້ຮອຍລົດ. ຮອຍລົດກໍຈະເບິ່ງນີ້ ຄືລົດດິກຂີ້ຕົມຫັ້ນ. ໂອ້ ນີ້ເຫັນບໍ່ ເຂົາຂ້າມໄປພຸ້ນ ນີ້ໆ ເຂົາໄປນີ້ລະຂ້າມໄປພຸ້ນ. ເອົາ ມີແມ່ນບໍ່ບ່ອນນັ້ນນະ? ບ່ອນເຮົາເຄີຍໄປນະ. ນີ້ເຂົາລົງນີ້ພີ່ນ້ອງ ລົງນີ້ລະຂ້າມພຸ້ນ ໄປພຸ້ນ ຮອຍ ບໍ່ມີນະ. ໂອ້ ບໍ່ທັນຮອດໃສຊ້ຳ ຄືຊິແມ່ນແຫຼະພີ່ນ້ອງ. ດຽວໄປເລາະທາງຕື່ມກ່ອນ ຍັງທັນໄດ້ຮອດໃສຊ້ຳ ເຈີທາງລຸຍຕົມລຸຍໂຄນເລີຍ. ຮະ? ເອົາ ອັນນີ້ກະ ປ້າ ຕ້ອງໄປລົງໃນຄຸງໝົດແລ້ວນີ້ນະ. ຕາຍແລ້ວເນາະ. ເອີ ໄປໄດ້ຊະບໍ່ນີ້ພີ່ນ້ອງ? ເຮົາກັບຄືນກ່ອນພີ່ນ້ອງ ໄປຫາຖາມທາງເພິ່ນໄປກ່ອນ ໜ້າຈະມີເສັ້ນທາງໃໝ່ເນາະ ເພາະວ່າບ້ານ ເຮົາຊິໄປຖາມບ້ານໂຕນັ້ນກ່ອນ ເພາະວ່າມັນບໍ່ແມ່ນທາງຄົນທ່ຽວນະນີ້ ກະທ່ຽວກະສະເພາະແບບທ່ຽວຍາມຈຳເປັນ ໜ້າຈະມີທາງເສັ້ນອື່ນອີກ. ໄປ ໄປ. ເຮືອນຄົນ ເຮົາໄດ້ເສັ້ນທາງໄປບ້ານທາງນັ້ນ ທາງນັ້ນເລີຍ ເຮົາໄປທາງນີ້ເພິ່ນວ່າ ແຕ່ວ່າແປກຢູ່ ແຕ່ວ່າທາງນັ້ນກໍເຄີຍໄປ ມີຄົນໄປຢູ່ພີ່ນ້ອງ. ເດີ ມີນ້ຳຫ້ວຍເດ້. ທາງໃດລະບາດນີ້? ໄດ້ຢູ່ດອກ ຄືຊິບໍ່ເລິກເນາະ. ໄປ ແມ່ນໄດ້ເທາະໃສ່ກັນ ເທາະຢູ່ນີ້ແມ່ນ ເອີ ເລິກເຕີບໄດ ເລິກເຕີບ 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 ເລິກເຕີບ. ໂອ້ ເລິກ ເລິກເຈາະເນາະ. ໂອ້ ເພິ່ນເຮັດລະມັນນີ້ອີກເດ້. ກໍທາງໄປບ້ານຄົນເນາະ. ນີ້ມັນແຫ້ງຊື່ໆ ກຳລັງຝົນຢູ່ພຸ້ນ ເພື່ອເຈົ້າຊິໄປຮອດບ້ານເຂົາເຈົ້ານີ້ເນາະ. ມັນພຸ້ນແລ້ວເນາະ ປະມານນີ້ແຫຼະເນາະ. ນັ້ນແຫຼະ ແລ້ວເຮົາໄປລົງຫ້ວຍແລ້ວກໍໂຍ ຫຍຸ້ງຍາກຫຼາຍເຕີບແລ້ວ. ຄືຊິເປີ້ນໝົດເລີຍເນາະ. ບມັນຫຼຸບລົງຫັ້ນນະ ພີ່ນ້ອງເອີຍ. ຮອດແລ້ວພີ່ນ້ອງເອີຍ. ຮອດກໍຄືງຽບແທ້. ບ້ານໃດກໍງຽບໝົດນະ. ໄຂ່ເສື້ອຜ້າ ງຽບສະຫງົບດີເດ້ວ່າເຈົ້າເອີຍ. ຕອນນີ້ທາງທີມງານຂອງບ່າວຈ່ອຍກໍເດີນທາງມາຮອດບ້ານປາດອກພີ່ນ້ອງ, ບ້ານປາດອກ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານກາງປ່າອີກໝູ່ບ້ານໜຶ່ງພີ່ນ້ອງ ທີ່ບໍ່ມີໄຟຟ້າ ແລະ ບໍ່ມີສັນຍານອິນເຕີເນັດເນາະ ໃນໝູ່ບ້ານນີ້. ພາພີ່ນ້ອງມາທ່ຽວມາຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານບ້ານນີ້ເນາະພີ່ນ້ອງເນາະ. ມາແຕ່ໄຮ່ບໍ່? ຊອດບໍ່? ເມືອມບໍ່? ໂອ້ ນີ້ເຂົ້າໄຮ່ເຕັມເລີຍພີ່ນ້ອງ ເຕັມກະຍັງເລີຍ. ເບິ່ງຫຼານນ້ອຍ ຫຼານນ້ອຍ ຫຼານນ້ອຍ ມາພີ້ ມາພີ້. ເອົາ ພໍດີໝາຕື່ນເນາະ. ພາບບັນຍາກາດເພິ່ນມາແຕ່ໄຮ່ແຕ່ສວນ ມາແຕ່ໄຮ່ພີ່ນ້ອງເອີຍ. ເຫັນແຕ່ກະຍົງກະຍັງ ກະຍັງເພິ່ນ. ເຂົ້າໄຮ່ບໍ່? ເຂົ້າໄຮ່ໃໝ່ໆ ສົດໆ ຮ້ອນເນາະ ເຂົ້ານີ້ເນາະ. ລູກເພິ່ນບໍ່ນີ້? ຫຼານບໍ່? ເພິ່ນມາແຕ່ຮູດເຂົ້າ ບ່າຍໂມງແລ້ວພີ່ນ້ອງ ບ່າຍ 2 ບ່າຍ 3 ແລ້ວ. ເກັບກ່ຽວເຂົ້າໄຮ່ແລ້ວເນາະ. ຮູດແລ້ວແກ່ໃສ່ລົດຈັກມາເນາະ. ເອົາຂຶ້ນເລົ້າເພິ່ນແລ້ວພີ່ນ້ອງເອີຍ ຍຸງເຂົ້າເພິ່ນ. ໂອ້ ຖິ້ມຂຶ້ນແລ້ວ. ຍັງຫຼາຍບໍ່? ຍັງທັນໄດ້ຮູດ? ຮະ? ຍັງໄດ້ສອງມື້ ສອງມື້ແລ້ວເນາະ. ເຂົ້າໄຮ່ໃໝ່ໆເດີພີ່ນ້ອງ ເພິ່ນກຳລັງຮູດມາ ເປັນພາບວິຖີຊີວິດຂອງເພິ່ນພີ່ນ້ອງ. ຈັກຄົນຮູດຢູ່ພຸ້ນ? ຫ້າຄົນ ຫ້າຄົນ. ໂອ້ ຖືວ່າເພິ່ນໄດ້ເຂົ້າຫຼາຍເດ້ພີ່ນ້ອງເອີຍ. ເບິ່ງອັນເລົ້າເຂົ້າເພິ່ນບັກໃຫຍ່ເນາະ. ພາບເພິ່ນເກັບກ່ຽວພີ່ນ້ອງ. ໂອ້ ພຸ້ນຫຼານນ້ອຍເພິ່ນມາແຕ່ໄຮ່ເນາະ ຂຶ້ນເຮືອນລະ. ບ່ອນນີ້ບ່ອນຕຳເຂົ້າແຫຼະ. ບ້ານນີ້ກໍບໍ່ໃສ່ຫຼັງຄາເຮືອນພີ່ນ້ອງ ບ້ານກາງຫຸບເຂົາ. ນີ້ບ້ານນີ້ຢູ່ໂນນແຫຼະ ບໍ່ໄດ້ກາງຫຸບເຂົາແລ້ວເນາະ. ເອົາ ເຫັນຫຼານນ້ອຍເພິ່ນຕຳເຂົ້າ ມື້ກີ້ນີ້ມາເຊົ້າແລ້ວ. ບັນຍາກາດງຽບແຮງເລີຍພີ່ນ້ອງ. ຫຼານນ້ອຍເພິ່ນຕຳເຂົ້າຢູ່ປົບແລ້ວ. ງຽບຄັກເນາະຊ່ວງນີ້ເນາະ. ຊ່ວງເພິ່ນເກັບກ່ຽວເຂົ້ານີ້. ຊ່ວງເພິ່ນເກັບກ່ຽວເຂົ້າແລ້ວບໍ່ຄ່ອຍມີຄົນຢູ່ເຮືອນພີ່ນ້ອງເອີຍ. ບໍ່ຄ່ອຍເຫັນດອກກິດຈະກຳເຮັດນັ້ນເຮັດນີ້. ກໍເລີຍ ພີ່ນ້ອງເລີຍບໍ່ເຫັນເນາະ ກິດຈະກຳເພິ່ນເນາະ. ຕອນເຊົ້າລະເຫັນແນ່ນອນ ຕອນເຊົ້າລະ. ຂຶ້ນຢ້ຽມຢາມເຮືອນແມ່ເຖົ້າເພິ່ນກ່ອນ. ສະບາຍດີ ສະບາຍດີ ບ້ານສວນ. ໂອ້ ເຫັນແຕ່ໝາກຖົ່ວເນາະ. ສະບາຍດີ. ເຮັດຫຍັງກິນ? ແມ່ກິນແນ່. ກິນໝາກຖົ່ວເນາະ. ກິນໝາກຖົ່ວນີ້. ໜຶ້ງເຂົ້າບໍ່ນີ້? ເອີ ໜຶ້ງເຂົ້າ. ໂອ້ ໜຶ້ງເຂົ້າແຕ່ເວັນແທ້ເນາະ. 3 ໂມງພຸ້ນໜຶ້ງເຂົ້າ 3 ໂມງໜຶ້ງເຂົ້າແລ້ວ. ກວ່າແລ້ວມັນໜາວເນາະ ສະແງດເນາະ. ເອີ ກ່ຽວ ສະແງດ ເອີ ຮູດເຂົ້າແລ້ວໝົດແລ້ວບໍ່? ໝົດແລ້ວ ໝົດແລ້ວເນາະ. ໄດ້ຫຼາຍບໍ່ເຂົ້າປີນີ້? ໂອ້ຍ ອຶດມານີ້ ປີນີ້ອຶດ ປີນີ້ອຶດເພິ່ນວ່າ. ເອີ ອຶດເຂົ້າ ອຶດເຂົ້າ. ຝົນຫຼາຍໂພດເນາະ. ເອີ ຝົນຫຼາຍເລີຍອຶດເຂົ້າ. ອຶດເງິນບໍ່ໄດ້ກໍຊື້ເຂົ້າ. ໂດຍ ໂດຍ ກິນດູເຖາະ. ໂດຍ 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 ນັ້ນ ເອົາກິນ. ດຽວຢ້ຽມພໍ່ເຖົ້າເພິ່ນນີ້ກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງຈ້ະ. ໝາກຖົ່ວເນາະ. ເອີ ໝາກຖົ່ວໄຮ່ ຖົ່ວໄຮ່. ກິນ ກິນ. ໂດຍ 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 ຂອບໃຈ ຂອບໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ. ມີແຕ່ໝາກຖົ່ວແຫຼະຢູ່ໄຮ່ ປູກໝາກຖົ່ວໝາກເຜັດເນາະ. ປູກຢູ່ໄຮ່ ມີແຕ່ລູກຫຼານແຫຼະໄປໄຮ່ໄປສວນເນາະ. ໂດຍ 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 ຢ້ຽມຢາມ ຂຶ້ນຢ້ຽມຢາມເພິ່ນພີ່ນ້ອງ. ອ່ະ ຂອບໃຈຫຼາຍເດີ. ຕຳເຂົ້າຖ້າແມ່ແລ້ວນີ້ເນາະ. ກະດົງຜັດໃຫຍ່ກວ່າຄົນແຫຼະ. ແມ່ເຈົ້າໄປໃສລະ? ວ່າ ປີ ປໍຈິແລະ ປີ. ອໍ ເອົາ ຕຳ ຕຳ ຕຳເລີຍ ຕຳໂລດ ຕຳເລີຍລະ. ເພິ່ນລະອາຍເດ້ພີ່ນ້ອງເອີຍເນາະ ຄົນໃນຊົນນະບົດແຫຼະລະອາຍ. ບາງຄົນກໍບໍ່ອາຍ ບາງຄົນກໍອາຍ.